ສະບາຍດີຊາວເທຣດເດີທຸກທ່ານ, ຍິນດີຕ້ອນຮັບທຸກທ່ານເຂົ້າສູ່ GFX System ເນາະ. ໃນວິດີໂອນີ້ເນາະ ຂ້າພະເຈົ້າຈະມາພາສະໝັກບັນຊີເທຣດກັບໂບຣກເກີ MH ເນາະ. ໃຫ້ເຮົາເຂົ້າມາທີ່ລິງແນະນຳເນາະ, ລິງແນະນຳ ຫຼືວ່າແອດມິນແນະນຳເນາະ ທີ່ທາງເຮົາແນະນຳເນາະ. ເມື່ອກົດລິງແນະນຳແລ້ວເນາະ ໃຫ້ເຮົາເຂົ້າມາທີ່ໜ້ານີ້ເນາະ. ເມື່ອເຮົາເຂົ້າມາທີ່ໜ້ານີ້ເນາະ ມັນຈະເປັນພາສາອັງກິດແບບນີ້ເນາະ. ຈາກນັ້ນຖ້າຜູ້ໃດທີ່ວ່າຖະໜັດເປັນພາສາອັງກິດ ກະກົດທີ່ຄຳວ່າ Register ໄປເລີຍເນາະ. ຖ້າຜູ້ໃດທີ່ວ່າບໍ່ຖະໜັດເປັນພາສາອັງກິດ ໃຫ້ປ່ຽນພາສາຢູ່ນີ້ເປັນພາສາໄທເນາະ. ຈາກນັ້ນໃຫ້ກົດທີ່ຄຳວ່າເປີດບັນຊີເນາະ. ຈາກນັ້ນເຮົາຈະເຫັນໜ້ານີ້ເນາະ. ຈາກນັ້ນເນາະ ເຮົາຕ້ອງໃສ່ຂໍ້ມູນໂຕນີ້ເນາະ. ຂໍ້ມູນໂຕນີ້ກໍຄືໂຕທີໜຶ່ງ ເລືອກເປັນປະເທດລາວ, ສອງ ຊື່ນາມສະກຸນເນາະ, ແລ້ວກະອັນນີ້ຈະເປັນເບີໂທລະສັບທີ່ໃຊ້ໄດ້ເນາະ ແລ້ວກະອີເມວທີ່ໃຊ້ໄດ້. ຈາກນັ້ນກະລະຫັດຜ່ານ, ລະຫັດຜ່ານໂຕນີ້ເປັນລະຫັດຜ່ານທີ່ເຮົາເຂົ້າສູ່ລະບົບເນາະ. ຈາກນັ້ນເນາະ ໃຫ້ກົດທີ່ຄຳວ່າຢືນຢັນໂຕນີ້ເນາະ. ຢືນຢັນໂຕນີ້ຄືຄວາມໝາຍວ່າໃຫ້ເຮົາເອົາ Verify ຈາກອີເມວແລ້ວມາປ້ອນໃສ່ໂຕນີ້ເນາະ. ຄລິກ ຈາກນັ້ນແລ້ວໃຫ້ເຮົາເລື່ອນແບບນີ້ເນາະ, ເລື່ອນປຶບ ໂອເຄ. ຈາກນັ້ນໃຫ້ເຮົາໄປເປີດອີເມວຂອງເຮົາເນາະ, ເປີດອີເມວຂອງເຮົາເພື່ອຮັບລະຫັດ OTP. ຈາກນັ້ນໃຫ້ກົດລະຫັດໂຕນີ້ເນາະ, ຈາກນັ້ນແລ້ວໃຫ້ກົດທີ່ຄຳວ່າເປີດບັນຊີເນາະ. ໂອເຄ ໂຕນີ້ເຮົາສາມາດບັນທຶກໄວ້ເລີຍເນາະ ເພື່ອເຮົາຈະບໍ່ພິມລະຫັດຜ່ານໃນກໍລະນີທີ່ເຮົາລັອກອິນເຂົ້າສູ່ລະບົບເນາະ. ຈາກນັ້ນເລືອກພາສາເນາະ, ໂຕນີ້ເປັນຂໍ້ມູນທົ່ວໄປຂອງເຮົາເນາະ. ອັນນີ້ກໍຄືຊື່ນາມສະກຸນເນາະ, ເລືອກເປັນເພດຍິງເນາະ, ໃນນີ້ເປັນເພດຍິງ ແລ້ວກໍປະເທດລາວເນາະ. ໂຕນີ້ອາຊີບ ຫຼືວ່າພື້ນທີ່ທຳງານຄືກ່ຽວກັບຫຍັງເນາະ, ຄືອັນນີ້ກໍຄືເປັນ ເຮົາໃສ່ຕົວໃດກໍໄດ້ເນາະ ທີ່ວ່າໃກ້ຄຽງກັບເຮົາເນາະ. ຈາກນັ້ນໃຫ້ກົດທີ່ຄຳວ່າ ຄືຂ້າພະເຈົ້າຈະໃສ່ຕົວນີ້ເນາະ, ໃສ່. ຈາກນັ້ນໃຫ້ເລືອກ ຕົວນີ້ຈະເປັນປະມານເງິນໃນບັນຊີທະນາຄານເນາະ, ໃນບັນຊີທະນາຄານມີເທົ່າໃດ ກະໃຫ້ໃສ່ເນາະ, ໃສ່ເທົ່າໃດກໍໄດ້ນະ, 0 ຫຼຽນຫາ 20,000 ຫຼຽນກໍໄດ້ເນາະ, ແລ້ວແຕ່ເນາະ. ຕົວນີ້ແຫຼະໃຫ້ເລືອກເປັນຄຳວ່າຊັ້ນ ໃຫ້ກົດຕົວນີ້ເນາະ. ຈາກນັ້ນແລ້ວກະກົດທີ່ຄຳວ່າ ໂຕທີສອງກໍໄດ້ເນາະ, ໂຕທີສອງ. ຈາກນັ້ນໃຫ້ເລືອກວ່າເດືອນປີເກີດເນາະ ຕາມບັດປະຈຳຕົວຂອງເຮົາເນາະ. ເມືອງໂຕນີ້ເນາະ ໃຫ້ໃສ່ເປັນເມືອງທີ່ເຮົາຢູ່ຕາມບັດປະຈຳຕົວເນາະ, ກໍຄືໂຕນີ້ຈະເປັນຢູ່ສາລະວັນເນາະ, ສາລະວັນ ໃຫ້ໃສ່ເປັນສາລະວັນເດີ. ແຫຼ່ງທີ່ມາຈາກການເທຣດ ຫຼືວ່າການລົງທຶນຂອງເຮົາເນາະ, ເຮົາຊິເອົາມາຈາກໃສ? ອັນນີ້ກໍຄືຈາກລາຍໄດ້ຈາກການຈ້າງງານ ປະມານນັ້ນ, ແລ້ວແຕ່ເນາະ, ແລ້ວແຕ່ແຕ່ລະຄົນເນາະ, ຈາກທຸລະກິດ ແລ້ວແຕ່. ຈາກນັ້ນແຫຼະກົດຕົວນີ້, ຈາກນັ້ນໝາຍເຫດຕົວນີ້ ຄຳວ່າຕົວນີ້ຫັ້ນ ໃຫ້ຂຽນຊື່ເຈົ້າຂອງເນາະ, ເບິ່ງເດີ. ໂອເຄ ຈາກນັ້ນກົດຕໍ່ໄປ. ເມື່ອຮອດໜ້ານີ້ເນາະ ເປັນພາບລວມກ່ຽວກັບການທຸລະກຳເນາະ, ກໍຄືຕົວນີ້ເຂົາຊິຖາມກ່ຽວກັບຂໍ້ມູນຂອງການເທຣດ ຫຼືວ່າ CFD ຂອງເຮົາຫັ້ນ ວ່າເຮົາມີປະສົບການຈັກປີຈັກປີເນາະ. ຕົວນີ້ໃຫ້ໃສ່ເປັນຄຳວ່າແລ້ວແຕ່ເນາະ, ຄືຂ້າພະເຈົ້າຫຼາຍກວ່າ 5 ປີກໍໃສ່ 5 ປີເນາະ. ຈາກນັ້ນເປົ້າໝາຍຫຼັກຂອງການຊື້ຂາຍ ເຂົາຈະຖາມວ່າສ້າງລາຍໄດ້ ຫຼື ສ້າງການລົງທຶນ ມີຫຼາກຫຼາຍ ກໍຄືສ້າງລາຍໄດ້ເນາະ, ແລ້ວແຕ່ເນາະ ແລ້ວແຕ່ມຸມມອງເນາະ. ຈາກນັ້ນ ໂຕທີສາມ ເຂົາຈະຖາມວ່າເຈົ້າຈະຄາດຫວັງກັບເງິນຝາກ ເຈົ້າຊິຝາກເງິນກັບເຮົາປະມານເທົ່າໃດ ປະມານນີ້ເນາະ. ຈາກນັ້ນແລ້ວໃຫ້ກົດຕໍ່ໄປເນາະ, ໃຫ້ຄລິກແບບຂ້າພະເຈົ້າເນາະ, ຄລິກຕໍ່ໄປ. ຈາກນັ້ນໃຫ້ເລືອກເປັນ ຕົວນີ້ເປັນສະແຕນດາດເນາະ, ໃຫ້ເລືອກເປັນ MT5. ຖ້າຜູ້ໃດຊິເລືອກເປັນ MT4 ກໍເລືອກເປັນ MT4 ເນາະ, ແຕ່ນີ້ເລືອກເປັນ MT5 ເນາະ. ອັນນີ້ເປັນເລເວີເຣດເນາະ, ເລເວີເຣດ 1 ຕໍ່ 1000 ເລີຍເນາະ. ອັນນີ້ຈະເປັນລາຍເຊັນເນາະ, ລາຍເຊັນກໍຄືຕ້ອງມີລາຍເຊັນເນາະ, ເຮົາກໍເຊັນເລີຍເນາະ, ເຊັນແບບໃດກໍໄດ້ເນາະ. ໂອເຄ ອັນນີ້ຈະເປັນລາຍເຊັນຂອງເຮົາເນາະ ທີ່ມັນໃຫ້ໃສ່ເນາະ ເຂົ້າໄປ. ຈາກນັ້ນການສະໝັກບັນຊີຂອງເຮົາແມ່ນຈະເຂົ້າມາທີ່ຂັ້ນຕອນສຸດທ້າຍເນາະ, ຂັ້ນຕອນນີ້ເປັນຂັ້ນຕອນການຢືນຢັນບັດປະຈຳຕົວຂອງເຮົາເນາະ. ຈາກນັ້ນໃຫ້ກົດທີ່ຄຳວ່າ Yes ເນາະ. ແລ້ວກໍກົດຕໍ່ໄປ. ຈາກນັ້ນໃຫ້ຕິກບລັອກຕົວນີ້ເນາະ, ຈາກນັ້ນແຫຼະກົດທີ່ດຳເນີນຕໍ່ໄປ. ຈາກນັ້ນໃຫ້ເລືອກເປັນປະເທດເນາະ, ເປັນປະເທດລາວເນາະ. ໃນນີ້ຂ້າພະເຈົ້າຈະເອົາບັດປະຈຳຕົວເນາະ ຫຼືວ່າບັດປະຊາຊົນເນາະ, ຈາກນັ້ນແຫຼະໃຫ້ກົດທີ່ຄຳວ່າຕົວນີ້ເນາະ. ອັນນີ້ຄືວິທີການອັບໂຫຼດເອກະສານເນາະ, ຄືໃຫ້ມັນເປະໆແບບນີ້ເນາະ. ຖ້າແບບນີ້ບໍ່ຜ່ານ ຕ້ອງໃຫ້ມັນຟິດເນາະ, ກໍຄືເວລາເຮົາເອົາຮູບເຂົ້າມາອັບໂຫຼດ ເຮົາຕ້ອງໃສ່ຟິດຮູບຂອງເຮົາໃຫ້ມັນໄດ້ເນາະ. ອັບໂຫຼດເອກະສານຂຶ້ນມາທາງໜ້າເນາະ, ກົດຕົວນີ້ໄປ. ຈາກນັ້ນແຫຼະກົດດຳເນີນຕໍ່. ກໍລໍຖ້າເນາະ, ໃນຊ່ວງນີ້ກໍໃຫ້ລໍຖ້າ. ໂອເຄເນາະ, ຫຼັງຈາກທີ່ເຮົາອັບໂຫຼດເອກະສານແລ້ວເນາະ, ເຮົາກໍລໍຖ້າໃຫ້ມັນປະມວນຜົນເນາະ. ຖ້າວ່າເອກະສານຂອງເຮົາຜ່ານເນາະ, ມັນຈະປະມວນຜົນຂອງເຮົາແບບອັດຕະໂນມັດ ແລ້ວກໍຜ່ານເນາະ. ຈາກນັ້ນການສະໝັກບັນຊີກັບໂບຣກເກີ ອັນນັ້ນ MH Market ເນາະ ກະຊິປະມານນີ້ເນາະ. ຈາກນັ້ນເນາະ ຂໍ້ມູນຕ່າງໆເນາະ ເປັນລະຫັດ MT5 ກັບເຊີເວີໃນການລັອກອິນເຂົ້າສູ່ລະບົບເນາະ ແມ່ນເຂົາຈະສົ່ງມາໄວ້ທາງອີເມວໃຫ້ເຮົາ, ເຮົາສາມາດເຂົ້າໄປກວດໃນອີເມວຂອງເຮົາເລີຍເນາະ. ເນາະ ເຂົາກະສົ່ງມາໃຫ້ທາງອີເມວຕົວນີ້ເນາະ, ກໍຄືອັນນີ້ຈະເປັນແອັກເຄົາເນາະ, ອັນນີ້ຈະເປັນແອັກເຄົາທີ່ເຂົາສົ່ງມາເນາະ. ເຮົາກໍສາມາດລັອກອິນຕາມເຊີເວີຕົວນີ້ເລີຍເດີ, ຖ້າວ່າຜູ້ໃດທີ່ລັອກອິນເຂົ້າໄປທີ່ MT5 ເລີຍເນາະ. ຕົວນີ້ຈະເປັນແອັກເຄົາເນາະ ໃນການລັອກອິນເຂົ້າໄປທີ່ອັນນັ້ນ ເຂົ້າລັອກອິນໄປທີ່ MT5 ເນາະ. ແລ້ວກະມັນຊິມີໂຕນີ້ເນາະ, ໂຕນີ້ກະເປັນອີເມວໃນການອັບໂຫຼດເອກະສານ. ໂຕນີ້ຈະເປັນການເປີດບັນຊີ IB ເນາະ. ໂອເຄ ຫຼັກໆເນາະ ແມ່ນໂຕນີ້ຈະເປັນການເປີດບັນຊີກັບໂບຣກເກີ MH ແມ່ນຈະເບິດພຽງສ່ຳນີ້ເນາະ. ຖ້າວ່າທ່ານໃດທີ່ວ່າມີຄຳຖາມ ຫຼືວ່າມີບັນຫາກ່ຽວກັບການສະໝັກບັນຊີບໍ່ຜ່ານເນາະ ກໍສາມາດສອບຖາມຂ້າພະເຈົ້າໄດ້ເນາະ, ຂ້າພະເຈົ້າຍິນດີໃຫ້ຄຳແນະນຳເນາະ ສຳລັບການເປີດບັນຊີເທຣດກັບໂບຣກເກີ MH ເນາະ. ສຳລັບວິດີໂອນີ້ເນາະ ຂໍຈົບພຽງເທົ່ານີ້ເນາະ.